ຫຼັງຈາກຂາຍລົດໄຟຟ້າມາຫຼາຍຄັນ, ພົບວ່າລູກຄ້າຈຳນວນຫຼາຍຍັງສາກລົດໄຟຟ້າບໍ່ຖືກຕ້ອງ. ມື້ນີ້ຂ້ອຍຈະມາບອກວິທີສາກລົດໄຟຟ້າທີ່ຖືກຕ້ອງໃຫ້. ລົດທີ່ຊື້ໄປໃໝ່ແມ່ນໄດ້ສາກແບັດເຕີຣີເຕັມແລ້ວ, ບໍ່ຕ້ອງເອົາໄປສາກອີກ. ໃຫ້ໃຊ້ຈົນແບັດຕ່ຳກວ່າ30%ກ່ອນຈຶ່ງຄ່ອຍສາກ. ເມື່ອອຸນຫະພູມສູງເກີນ40 ອົງສາ ໃຫ້ຫຼີກລ່ຽງການສາກໃນຕອນສວຍ. ແນະນຳໃຫ້ສາກໃນເວລາຕອນກາງຄືນ. ຖ້າຫາກອຸນຫະພູມສູງເກີນໄປ, ແບັດເຕີຣີຈະໄດ້ຮັບການປົກປ້ອງ ແລະ ບໍ່ສາມາດສາກໄດ້. ຫ້າມສາກລົດໄຟຟ້າທີ່ຫາກໍໃຊ້ວຽກແລ້ວມາທັນທີ. ໃຫ້ປະໄວ້ປະມານ30 ນາທີ ຫຼື ຖ້າໃຫ້ແບັດເຢັນກ່ອນຄ່ອຍສາກ ເພື່ອປ້ອງກັນບໍ່ໃຫ້ອຸນຫະພູມສູງຈົນເກີນໄປ. ການສາກ ຄວນສາກໃນບ່ອນທີ່ມີອາກາດຖ່າຍເທດີ ແລະ ເຢັນ, ໃຫ້ຫ່າງຈາກສິ່ງຂອງທີ່ຕິດໄຟໄດ້ງ່າຍ. ໃນຂັ້ນຕອນການສາກແມ່ນຫ້າມໃຊ້ສິ່ງຂອງຕ່າງໆມາປົກເຄື່ອງສາກໄວ້ເດັດຂາດ. ໃຫ້ຫຼີກລ່ຽງການສາກໃນເວລາຝົນຕົກ. ໃຊ້ເຄື່ອງສາກທີ່ຕົງກັບແຮງດັນ ແລະ ກະແສໄຟໃນການສາກ. ຂັ້ນຕອນທີ 1 ປິດລົດຈັກໄຟຟ້າ ແລະ ຕໍ່ສາຍສາກລົດໄຟຟ້າ. ກະແສໄຟຟ້າ ແລະ ແຮງດັນໄຟຟ້າຕ້ອງຄົງທີ່. ຂັ້ນຕອນທີ 2 ຕ້ອງສຽບສາຍສາກໃສ່ກັບປັກໄຟກ່ອນ ຈຶ່ງສຽບສາຍສາກໃສ່ກັບລົດ. ໄຟຟ້າຕ້ອງຄົງທີ່, ຄວາມແຮງໄຟຟ້າແມ່ນ200 ໂວນ. ຫາກສຽບສາຍສາກໃສ່ລົດກ່ອນ ຈະມາສຽບໃສ່ປັກໄຟ, ເຄື່ອງສາກຈະກະຈາຍໄຟຂະໜາດໃຫຍ່ທັນທີ, ຈະເຮັດໃຫ້ແບັດເຕີຣີສົ່ງແຮງດັນໄຟຂະໜາດໃຫຍ່, ສົ່ງຜົນໃຫ້ແຜ່ນແບັດເຕີຣີອ່ອນຕົວລົງ ແລະ ເກີດຄວາມເສຍຫາຍ. ອາຍຸການໃຊ້ງານຂອງແບັດເຕີຣີກໍຈະລົດລົງ. ພອດສາກຈະມີຟິວ 5A ເຊິ່ງຈະເປີດເມື່ອໃຊ້ເກີນຂີດຈຳກັດ ເພື່ອປົກປ້ອງລົດ ແລະ ຜູ້ໃຊ້ລົດ. ໃນຂະນະທີ່ສາກ, ໄຟຈະສະແດງສະຖານະເປັນສີແດງ. ເມື່ອໄຟສະແດງສະຖານະເປັນສີຂຽວ, ນັ້ນແປວ່າແບັດເຕັມແລ້ວ. ໃນເວລານີ້ເຄື່ອງສາກຈະຢູ່ໃນສະຖານະສາກແບບລອຍໂຕ. ຄວນສາກອີກປະມານ1 ຫາ 2 ຊົ່ວໂມງ, ແບັດຈຶ່ງຈະເຕັມ. ຫຼັງຈາກທີ່ສາກໃຫ້ຖອດປັກສຽບກັບປັກໄຟຫັ້ນກ່ອນ, ຈຶ່ງຄ່ອຍຖອດສາຍສາກກັບລົດ. ຂະບວນການສາກແບັດເຕີຣີມີສາມຂັ້ນຕອນຄື: 1 ການສາກລົດໄຟຟ້າ, ກະແສລົດໄຟຟ້າຕ້ອງຄົງທີ່. ໃນການສາກຈະເພີ່ມຂຶ້ນໄວ ແລະ ແຮງດັນໄຟຈະເພີ່ມຂຶ້ນ. ໃນການສາກໄຟລົດ, ກະແສໄຟຟ້າບໍ່ຄົງທີ່, ພະລັງງານໃນການສາກ, ແຮງດັນໄຟຟ້າຍັງຄົງທີ່ ແລະ ພະລັງງານໃນການສາກຍັງເພີ່ມຂຶ້ນ, ແຕ່ກະແສການສາກຈະຫຼຸດລົງ. ຂັ້ນຕອນການສາກແບັດເຕີຣີເຕັມແລ້ວ, ແຮງດັນໄຟຟ້າຈະຫຼຸດລົງ ເຫຼືອແຮງດັນໄຟຟ້າໃນການສາກແບບລອຍໂຕ. ຂໍ້ຄວນລະວັງ: ໃນລະຫວ່າງຂັ້ນຕອນໃນການສາກ, ຫາກໄຟສະແດງສະຖານະຜິດປົກກະຕິ ຫຼື ມີກິ່ນຂິວແປກປາກົດຂຶ້ນ ຫຼື ໝໍ້ສາກຮ້ອນເກີນໄປ, ຄວນຢຸດສາກທັນທີ ແລະ ກວດສອບເຄື່ອງສາກ. ຢ່າເປີດໄຟສະແດງສະຖານະ ເນື່ອງຈາກຈໍສະແດງຜົນອາດບໍ່ຖືກຕ້ອງ. ການບຳລຸງຮັກສາແບັດເຕີຣີ. ມາດຕະຖານອຸນຫະພູມຂອງໝໍ້ໄຟແມ່ນຈະຢູ່ທີ່25 ອົງສາ. ຖ້າຫາກອຸນຫະພູມເພີ່ມຂຶ້ນ10 ອົງສາ, ອາຍຸການໃຊ້ງານຂອງການສາກແບບລອຍຕົວຈະຫຼຸດລົງ50%. ເວລາໃນການສາກແມ່ນ8 ຊົ່ວໂມງ, ຫ້າມສາກເກີນ12 ຊົ່ວໂມງເດັດຂາດ. ຖ້າຫາກເກີນ12 ຊົ່ວໂມງແລ້ວ, ຫາກໄຟສີແດງບໍ່ປ່ຽນເປັນສີຂຽວ, ຄວນຢຸດສາກ ແລະ ສົ່ງໝໍ້ສາກໄປກວດສອບ. ທຸກຄັ້ງທີ່ໃຊ້ລົດຄວນກວດສອບແບັດເຕີຣີ, ຢ່າໃຊ້ຈົນແບັດເຕີຣີເຫຼືອໜ້ອຍຈົນເກີນໄປ. ຄວນສາກແບັດເຕີຣີທີ່ຍັງເຫຼືອ30%. ຖ້າບໍ່ໄດ້ໃຊ້ເປັນເວລາດົນ, ຄວນສາກທຸກໆ30 ມື້, ເຊິ່ງຈະຊ່ວຍຍືດອາຍຸການໃຊ້ງານຂອງແບັດເຕີຣີໄດ້.